ສຳບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າຊ່ອງລຸງຄູສູ່ບໍ່ຖອຍ. Welcome back to ລຸງຄູ Channel. ມາເຈີກັນຄືເກົ່າພີ່ນ້ອງ, ມື້ນີ້ມາກິນອາຫານແລງ ໄດ້ຂອງມາ ໄດ້ຄືປາໝຶກມາພີ່ນ້ອງ, ໄດ້ປາໝຶກໂຕໃຫຍ່ມາ ແລ້ວມາເຮັດໜຶ້ງ ມາເຮັດໜຶ້ງ ມັນເປັນປາໜຶກ ປາໝຶກໄຂ່ອະ. ວ່າຈະເຮັດຈັ່ງໃດກິນເນາະ ກໍຄືຄົນບໍ່ເຄີຍເຮັດ ບໍ່ເຄີຍເຮັດຈັກເທື່ອ ກໍລອງມາໜຶ້ງເບິ່ງວ່າຊັ້ນ. ໜຶ້ງໃສ່ໝາກນາວໃສ່ຫຍັງແດ່ ແລ້ວກໍເລີຍຊິກິນກັບແຈ່ວພີ່ນ້ອງ ແຈ່ວຊີຟູດນີ້ແຫຼະ ແຈ່ວສາມລົດນີ້ແຫຼະ ກິນເຂົ້າແລງ ກໍເລີຍເອົາລອງເບິ່ງວ່າຈະເປັນຈັ່ງໃດ. ໂອ້ ປາໝຶກໄຂ່ຊະດ້ວຍ ໂຕໃຫຍ່ນະ ໄປເຫັນຢູ່ໃນຕະຫຼາດ ກໍເລີຍ ໂອ້ຍ ລອງເອົາໄປເຮັດຫຍັງກິນໜໍ ເລີຍນຶກບໍ່ອອກ. ຄິດໄປຄິດມາ ເຮົາລອງໜຶ້ງເບິ່ງວ່າ ລອງເບິ່ງວ່າຈະເປັນຈັ່ງໃດພີ່ນ້ອງນະ. ກິນເຂົ້າແລງນຳກັນພີ່ນ້ອງນະ. ເຂົ້າທ່າຢູ່. ເສຍດາຍໄຂ່ມັນພີ່ນ້ອງ ໄຂ່ມັນເຫ່ຍ. ຄວາມບໍ່ຮູ້ ຄວາມແຊບມັນໆ ໄຂ່ປາໝຶກສຸດຍອດເລີຍ. ໂອ້ຍ ໄປລ້າງຖິ້ມມັນນຶກຄອມນະ ເອົ້າ ມັນແມ່ນໄຂ່ບໍ່ວະ? ໂອ້ ຕາຍ ຕາຍ ຕາຍ. ໂອ້ໂຫ ສຸດຍອດເລີຍ ຄວາມແຊບສຸດຍອດເລີຍພຸ້ນນະ. ເອົາຄຳໂຕງໆເລີຍພີ່ນ້ອງ. ມັນກຶດ ກຶດ ກຶດ ກຶດ. ບໍ່ຄາວເລີຍພີ່ນ້ອງ. ເບື້ອງຕົ້ນກໍຄິດ ກໍມິດຄິດວ່າມັນ ກັງວົນຢ້ານມັນຄາວ. ແບບນີ້ກໍມີແຕ່ຄາວດຽວເທົ່ານັ້ນແຫຼະນີ້ເນາະ ພີ່ນ້ອງເນາະ. ໜຶ້ງດົນໂພດ ຈຶ່ງກ່ອຍປະມານ 3 ຫຼື 5 ນາທີ ໜ້າຈະ 10 ນາທີມັ້ງ. ໂອ້ ພີ່ນ້ອງເອີຍ ພຸ້ນນະ. ມີຜັກຢູ່ ບໍ່ໄດ້ເອົາມາ ດຽວລອງກິນມັນລ້ວນໆເບິ່ງ. ໄຂ່ມັນ ພີ່ນ້ອງເອີຍ. ມັນສຸດຍອດເລີຍນີ້. ຫຍັງມັນອັນນີ້ ໄຂ່ມັນຫວານ. ມັນຫຍັງມັນບຸໆ ແຕ່ແຊບ. ຫຍັງກໍຊ່າງມັນ ແຊບໄວ້ກ່ອນ. ເຜັດ. ເຜັດ ໂອ້ຍ ໄຂ່ມັນນາພີ່ນ້ອງພຸ້ນນະ. ໂອ້ ມັນຮ້ອນ ທັງຮ້ອນທັງເຜັດ. ມັນກິນບໍ່ຈ້ຳແຈ່ວກໍແຊບພີ່ນ້ອງ ກິນແຕ່ມັນລົດໆ. ໂອ້ ແຊບ ແຊບ ແຊບພີ່ນ້ອງ ແຊບ. ບໍ່ເຄີຍເຮັດກິນຈັກເທື່ອ. ແລ້ວບໍ່ເຄີຍຄິດວ່າຊິເຮັດກິນມັນຫັ້ນນະ ກໍເລີຍໄປເຫັນຫຼາຍຮອບແລ້ວລະ ເຮັດຫຍັງໄດ້ກິນເນາະວະ. ຄວາມຈິງເຮັດແບບນັ້ນ ເຂົາຮ້ອງວ່າປາໝຶກໜຶ້ງໝາກນາວເນາະ. ນີ້ກໍໃສ່ໝາກນາວຢູ່ດອກ ແຕ່ມັນບໍ່ແມ່ນສູດມັນ. ທີ່ເຮົາໜຶ້ງມາແລ້ວ ເຮົາມາໃສ່ຈານ ຫຼືໃສ່ໝໍ້ ໝໍ້ນ້ອຍໆນະ ເຮົາສາມາດຕົ້ມແລ້ວເຮົາເທນ້ຳພິກລົງໃສ່ ແລ້ວກໍມັນຮ້ອນບອກໆໆໆ ຕັກກິນ ໂອ້ຍ ແຊບແນ່ນອນນະ. ກໍຍັງກໍແຊບພີ່ນ້ອງ. ມັນແໜ້ນໄວ້ ບໍ່ເບິດຊ້ຳ ຕົວດຽວກໍຊິບໍ່ເບິດຊ້ຳນະ. ໂອ້ຍ ນ້ຳແຕກຈາດເລີຍນະ. ໂອ້ ໂອ້ ເອົາໄປມາອີ່ມຊ້ຳບາດນີ້. ໜ້າເຮົາລວກ ລວກເຮັດຍຳ ຍຳກໍຄັກພີ່ນ້ອງນີ້ ເບິ່ງນີ້ນະ ໝັ້ນໃຈເລີຍ ຍຳແຊບເລີຍ. ເຮົາລວກ ລວກພໍມັນຈັກ 30 ເຊກັນ ຫຼືປະມານ 50 ເຊກັນນີ້ ຢ່າໃຫ້ມັນສຸກມາກ ເພາະມັນຈະຫຍາບ ແລ້ວມັນຈະບໍ່ຫວານ. ແຕ່ເຮົານັ້ນຄົມມັນ ໂອ້ ສຸດຍອດເລີຍ. ນີ້ຢາກສຸກຫຼາຍແລ້ວນີ້. ໄຂ່ມັນ ໄຂ່ມັນ. ຄຳສຸດທ້າຍມັນເບິດ ຄຳໜຶ່ງຊະພີ່ນ້ອງ. ໄຂ່ມັນນະ. ຄຳສຸດທ້າຍ ຄຳສຸດທ້າຍ. ພໍແລ້ວ. ອີ່ມແຮງບາດນີ້. ເຮັດກິນເປັນຄັ້ງແລກພີ່ນ້ອງ ຄັ້ງທຳອິດ. ແຊບຢູ່ ແຊບຢູ່. ໄຂ່ ນີ້ ຕົວນີ້ກໍຍັງມີໄຂ່ມັນຢູ່ໃນນີ້ ຂາວໆ. ວ້າ ດຽວຊ້ຳເຊົ້າມື້ອື່ນ ມື້ອື່ນມາກິນມື້ອື່ນ ມື້ນີ້ພໍລະ ອີ່ມ. ໂອເຄ ໂຊກດີມີໄຊພີ່ນ້ອງ ຂອບອົກຂອບໃຈ. ຈັ່ງໃດກໍຢ່າລືມກົດໄລກົດແຊ ຖ້າບໍ່ຖືກຕ້ອງ ເວົ້າຈາປາໄສບໍ່ຖືກຕ້ອງ ອາກັບກິລິຍາບໍ່ຖືກອົກຖືກໃຈຈັ່ງໃດກໍຕ້ອງຂໍອະໄພເດີພີ່ນ້ອງເດີ. ໂຊກດີມີໄຊສູ່ຄົນສູ່ຄົນ. ໂອເຄ ບາຍບາຍ.